Five, four, three, two, one. ສະບາຍດີ ຕອນນີ້ເນາະ ອາລິງກະກຳລັງຈະໄປທ່ອງທ່ຽວເກາະບາຫຼີເນາະ ປະເທດອິນໂດເນເຊຍ ຖືວ່າຕອນນີ້ຢູ່ສະໜາມບິນອຸດອນ ກຽມຈະໄປດອນເມືອງນັ້ນເອງເນາະ ຖືວ່າຈາກດອນເມືອງໄປຕໍ່ທີ່ບາຫຼີເລີຍເນາະ ຖືວ່ານີ້ຈະເປັນບັນຍາກາດທີມງານເນາະ ຄອບຄົວຄັງເຊນ ຖືວ່າເປັນບັນຍາກາດທີ່ອົບອຸ່ນ ແລະກໍສຸດໆເລີຍເນາະ ເປັນປະສົບການຄັ້ງທີ່ອາລິງປະທັບໃຈທີ່ສຸດເລີຍ ເພາະວ່າມື້ນີ້ຈະໄປເກັບກ່ຽວເນາະ ປະສົບການດີໆ ທ່ຽວມ່ວນໆ ມາຝາກເພື່ອນໆ ໂອເຄ ດຽວເຈີກັນຢູ່ທີ່ບາຫຼີ. ຕອນນີ້ກໍມາຮອດຫ້ອງພັກແລ້ວ ດຽວເຮົາໄປເບິ່ງຫ້ອງພັກກັນເລີຍ. ໂອ້ໂຫ ໜ້ານອນຫຼາຍ ຮູ້ສຶກວ່າຫ້ອງງາມ. ຫ້ອງນອນຫຼູຫຼາ ເຮີ ມື້ນີ້ຫຼັບສະໜິດເລີຍ. ຫ້ອງນ້ຳ. Good morning. ໂອ້ ສະວ່າຍນ້ຳມື້ນີ້ ເໝາະກັບການຫຼິ້ນນ້ຳເລີຍ ແລ້ວກໍມີນ້ຳຕົກອີກທາງນັ້ນ. ບັນຍາກາດແສນໂຣແມນຕິກ. ໂອ້ຍ ອິດສາຄົນມີຄູ່. ເຮລໂລ ສະບາຍດີ. ມື້ນີ້ຕອນເຊົ້າ ສະບາຍດີ ມະຫາສະໝຸດອິນເດຍ. ດູສາຍຕາ ວ້າວ. ສະບາຍດີ ຮອດແລ້ວເນາະ ເກາະສະຫວັນ ເກາະທະນະລອດທີ່ເຮົາເຫັນໃນພາບ ງາມຫຼາຍເນາະ ເປັນເກາະທີ່ຢູ່ໃນກາງມະຫາສະໝຸດເນາະ ບໍ່ແມ່ນທະເລ. ຈຸດນີ້ກໍຈະເປັນມະຫາສະໝຸດອິນເດຍເນາະ ຄືວ່າແນມແບບ ສຸດສາຍຕາເລີຍ ແຕ່ວ່າຊ່ວງນີ້ຝົນຢາກລົງເນາະ ແບບໂປຍໆ ກໍເລີຍບໍ່ເຫັນທະເລເປັນສີຟ້າເນາະ. ຊຸດກ່ອນຄືອາລິງມາເປັນທະເລສີຟ້າ ເພາະວ່າຝົນບໍ່ໄດ້ຕົກເນາະ ແຕ່ວ່າຄື້ນທະເລຈະຊັດແຮງທີ່ສຸດ. ນີ້ຈະເປັນຄະນະທົວຂອງເຮົາ.